ເຮົາຊິຜັດໆ ແບບໃຫ້ມັນຫອມກ່ອນເນາະ ຈຶ່ງໃສ່ນ້ຳເນາະທຸກຄົນ ໃຫ້ມັນແຫ້ງ. ເຮົາກໍທຳການຕັກໃສ່ຖ້ວຍ ແລ້ວກໍກິນເຂົ້າເນາະ. ນີ້ ກິ່ນຫອມຢູ່ເດ້ທຸກຄົນ. ຜັກບວບເນາະ ຢູ່ບ້ານເຮົາເນາະ. ສະບາຍດີພີ່ນ້ອງ, ມື້ນີ້ສາວຕີ ສາວເຊໂປນ ຊິມາເຮັດເມນູໜູເນາະ ໜູຜຸກເນາະທຸກຄົນ. ໂອ້ ໄດ້ໜູຜຸກມາອີກເນາະ. ແມ່ນ ເພາະວ່າສາວຕີໄປຍິງມາເນາະ. ມີຄົນເຊື່ອຢູ່ບໍ່ວ່າສາວຕີ? ແທ້ເລີຍເນາະທຸກຄົນ. ມື້ນີ້ເຮົາຊິເຮັດແບບເມນູແບບເດັດເລີຍເນາະ. ອ້ອມບໍ່? ອ້ອມໜູບໍ່? ແມ່ນ ຊິອ້ອມກໍແລ້ວແຕ່ສາວຕີເນາະ. ທຸກຄົນຕ້ອງໄປເບິ່ງຄລິບເນາະ ຈຶ່ງຈະຮູ້. ໂອ້ ອັນນີ້ສາວຕີໄດ້ມາຜຸກ. ເຮົາຊິເຜົາມັນກ່ອນເນາະທຸກຄົນ. ເອີເນາະ. ສາວຕີໄດ້ຂອງແຊບແລ້ວມື້ນີ້ພີ່ນ້ອງ, ອ້ອມໜູຜຸກນີ້ສຸດຍອດແລ້ວເນາະ. ໜູຜຸກ ຊ່ວງນີ້ກຳລັງມາເນາະ. ແມ່ນ. ແຊບເລີຍທຸກຄົນ. ໜ້າໜາວ. ໜ້າໜາວໃກ້ຊິມາແລ້ວເນາະ. ໜູກະຫຼາຍແລ້ວ ມັນມັກກິນເຂົ້ານາ ກິນເຂົ້າໄຮ່. ຄັນຄົນດຸນີ້ກໍຊິໄດ້ກິນແຫຼະເນາະ ຍາມໜາວນີ້. ຖ້າໄປການມັນກໍໄດ້ກິນແລ້ວເນາະ. ບາງຄົນຮູ້ສຶກວ່າໜາວບໍ່ຢາກໄປເນາະ. ມື້ນີ້ສາວຕີປ່ຽນເມນູເນາະ ກິນແຕ່ໜໍ່ໄມ້ເພິ່ນວ່າ ມັນກໍບໍ່ໄຫວຄືກັນລະເນາະ. ກໍເລີຍມື້ຄືນນີ້ເພິ່ນຈັບໜ້າຈັບບ່ວງມາ ໄປຫາຈັບໜູຜຸກມື້ຄືນ. ຈະໄປມື້ຄືນ? ແມ່ນ ໄປຄົນດຽວເນາະ ບໍ່ເຄີຍຢ້ານເນາະ. ມັນກລອງລະປວນ ເອົາກະ. ນີ້ຄືບັນຍາກາດຕອນເຊົ້າຂອງບ້ານສາວຕີເນາະທຸກຄົນ. ນີ້ນ້ຳຫ້ວຍກະຊິປະມານນີ້ແຫຼະເນາະ ຊິສະອາດແຮງເນາະ ນ້ຳຫ້ວຍຂອງສາວຕີ. ນີ້ຊາວບ້ານກະນິຍົມມາຊັກເຄື່ອງເນາະທຸກຄົນ. ນີ້ພີ່ນ້ອງ ສາວຕີກະຊິໄດ້ເຮັດຄວາມສະອາດໜູເນາະ ລ້າງຢູ່ນ້ຳຫ້ວຍເນາະ ມັນຈະໄດ້ສະອາດກ້ຽງ. ນີ້ທຸກຄົນ ແລ້ວເດີ ດຽວເຮົາກະຊິເມືອແຕ່ງກິນເນາະ. ໄປເລີຍທຸກຄົນ ໄປເມືອນຳສາວຕີເນາະ. ໂອ້ ເອົາເນາະ ຫຼັງຈາກເຮົາລ້າງທຳຄວາມສະອາດໜູຂອງເຮົາແລ້ວເນາະ ເຮົາກໍຊິມາລ້າງ ເອົາ ຊິມາສັບເປັນຕອນເນາະທຸກຄົນ. ລ້າງໃສ່ອີກ ນີ້ເປັນລູກມັນເນາະ ສັບເປັນຕອນນ້ອຍເນາະ ຫຼືຜູ້ໃດມັກຕອນໃຫຍ່ກໍແລ້ວແຕ່ເນາະທຸກຄົນ. ອັນມີດາວນະຮະ. ໜູໂຕໃຫຍ່ແຮງ ປະມານສ່ຳຂາເລີຍເນາະ. ໜູໂຕໃຫຍ່ແຮງເນາະທຸກຄົນ ສ່ຳຂາເລີຍເນາະ ສ່ຳຂາບ່າວຫຼ້າເອັກເນາະ. ນີ້ໜູໃຫຍ່ບໍ່ໃຫຍ່ກໍໃຫ້ເບິ່ງຫາງມັນເນາະ ສ່ຳນິ້ວກ້ອຍເລີຍ ໃຫຍ່ແຮງເນາະ. ເພາະວ່າໄປການມື້ຄືນນີ້ບໍ່ຢາກໄດ້ໂຕນ້ອຍເນາະ ກໍເລີຍເອົາໂຕໃຫຍ່ມາ. ທຸກຄົນກໍຢ່າຟ້າວເບື່ອສາວຕີເນາະ ຢູ່ແຕ່ບ້ານຫຼັງເກົ່າໆເນາະ ກໍໃຫ້ກົດໄລ້ກົດແຊສາວຕີ ຮັກແພງຄືເກົ່າເນາະ ຢ່າຟ້າວເບື່ອກັນເດີ. ດຽວສາວຕີຊິເຮັດເມນູແຊບໆໃຫ້ພີ່ນ້ອງເບິ່ງເນາະ ຢ່າຟ້າວເບື່ອກັນເດີ. ເມນູແບບບ້ານໆເນາະ ຮັບຮອງວ່າພີ່ນ້ອງບໍ່ເຄີຍເຫັນ ແລ້ວກໍບໍ່ເຄີຍກິນພ້ອມເນາະ. ເຮົາຊິມາຕຳໝາກເຜັດກັນເລີຍເນາະ. ເຮົາຊິນັ່ງແບບນີ້ເດີທຸກຄົນ. ອັນນີ້ເປັນຫົວສີໄຄເນາະ ເຮົາກໍຊິໃສ່ໜູເນາະ ໃຫ້ມັນຫອມໆ ບໍ່ໃຫ້ມີກິ່ນຄາວທຸກຄົນ. ສ່ວນປະສົມກໍມີແຕ່ໝາກເຜັດແຫ້ງເນາະ ຫຼືວ່າໝາກພິກແຫ້ງເນາະ. ເຈົ້າຊິເຫັນລາຍໄດ້ຕົວເອງແທບຊິເປັນລົມເນາະ. ແຕ່ກໍຍັງສູ້ເນາະທຸກຄົນ ເປັນທາງດຽວເນາະ ໄດ້ເດືອນໜຶ່ງ 100 200 ບາດກໍເອົາເນາະ. ເອົາເລີຍ ເພາະວ່າບໍ່ມີເສດຖະກິດເນາະແຖວນີ້ ຜົງນົວເນາະ. ເກືອເນາະທຸກຄົນ ເກືອໃສ່ໜ້ອຍດຽວເນາະ ເພາະວ່າເຮົາຊິໃສ່ໜໍ່ໄມ້ສົ້ມນຳ. ຄົນໃດທີ່ຄອມເມັນສາວຕີວ່າກ້າມເປັນມັດ ບໍ່ແປກເນາະ ຊິສັບຄຸມຕາເບິ່ງ. ສາວຕີໄດ້ປ່ຽນຄົກໃໝ່ ບໍ່ແມ່ນ ສາກໃໝ່ແລ້ວເນາະ. ນີ້ ຣີວິວສາກຈັກໜ່ອຍເນາະ. ມາ ຜູ້ໃດແດ່ຢາກໄດ້ ຄອມເມັນມາເດີທຸກຄົນ ດຽວສາວຕີຊິຈັດໃຫ້ເນາະ. ສິ່ງນີ້ຂາດບໍ່ໄດ້ນະທຸກຄົນ ຂາດແລ້ວມັນບໍ່ແຊບ ມັນບໍ່ນົວ ມັນບໍ່ສົມເນາະ. ອາດຈະມີສຽງລົບກວນຈັກໜ່ອຍເນາະມື້ນີ້ເນາະ ເພາະວ່າມີເດັກນ້ອຍຂ້າງບ້ານມາຫຼິ້ນນຳເນາະ. ນີ້ ເຮົາຊິໃສ່ໝົດກະຕຸກນີ້ເນາະ ບໍ່ຮູ້ມັນຊິກິນໄດ້ບໍ່. ເຮົາຊິຜັດໆ ແບບໃຫ້ມັນຫອມກ່ອນເນາະ ຈຶ່ງໃສ່ນ້ຳເນາະທຸກຄົນ ໃຫ້ມັນແຫ້ງ ມັນຈຶ່ງບໍ່ຄາວເນາະ. ໄດ້ຍິນຄວາມຫອມຢູ່ທຸກຄົນ ຫອມແຮງເນາະ. ຫອມກວ່ານີ້ກໍເປັນນ້ຳຫອມແລ້ວເນາະທຸກຄົນ. ແດດມັນບັງຕາ ແລະ ເທີນບັງໃຈ. ເອົາ ເອົາຕູ ເອົາ ເອົາເນາະ ເຮົາຜັດໃຫ້ມັນແຫ້ງແລ້ວເນາະທຸກຄົນ ໄດ້ທີ່ແລ້ວ ເຮົາກໍຊິໃສ່ນ້ຳເນາະ ໃສ່ນ້ຳພໍເປັນນ້ຳຊຸບເນາະ. ຖ້າປະມານ 20 ນາທີເນາະທຸກຄົນ ແລ້ວເຮົາຈຶ່ງມາພໍ້ກັນອີກໃໝ່ເນາະ. ເອົາເນາະພີ່ນ້ອງ ເສັດແລ້ວເນາະ ເສັດເປັນທີ່ຮຽບຮ້ອຍແລ້ວເນາະ. ເຮົາກໍທຳການຕັກໃສ່ຖ້ວຍ ແລ້ວກໍກິນເຂົ້າເນາະ. ນີ້ ກິ່ນຫອມຢູ່ເດ້ທຸກຄົນ. ນີ້ ເປັນຕາກິນຢູ່ບໍ່ທຸກຄົນ? ວຸ່ນວອກວຸ່ນວາຍ. ມາເດີທຸກຄົນ ມາກິນເຂົ້ານຳສາວຕີເດີ. ບໍ່ທັນ. ລົດຊາດມື້ນີ້ພໍດີເລີຍເນາະທຸກຄົນ ເຄັມ ນົວ ຫວານ ເຜັດເນາະ. ກິນກັນຢູ່ສອງຄົນເນາະ ກິນເຂົ້າມື້ນີ້. ໝາກບວບເນາະ ຢູ່ບ້ານເຮົາເນາະ. ເອົາລະ. តរមកមិនអ្នកព្រាតអែថ្លា.